ສະບາຍດີຕອນເຊົ້າເດີ. ເບິ່ງບັນຍາກາດມື້ນີ້ ແດດອອກແລ້ວທຸກຄົນເນາະ. ກະມາເບິ່ງແບບຄືນທຸກຄົນ ແຕ່ວ່າມື້ເຊົ້ານີ້ຕຸ້ຍກະໄປແປງຮົ້ວໃຫ້ແມ່ຈັນເນາະທຸກຄົນເນາະ. ໄປແປງຮົ້ວ ແປງໄປແປງມາລະ ຕົ້ນຕານໂທມາວ່າໄປຢອດນ້ຳກົດຊ່ວຍແດ່ເນາະ. ມື້ນີ້ຊິພາກັນໄປຫຼິ້ນບຸນເນາະ ຢູ່ 516 ພຸ້ນນະ. ກະເລີຍແບບວ່ານະ ໂອເຄ ບອກວ່າແປງຮົ້ວກະໃກ້ຊິແລ້ວແລ້ວແຫຼະ ບອກຕົ້ນຕານ. ດຽວຄັນແປງຮົ້ວແລ້ວ ດຽວຊິໄປຢອດນ້ຳກົດຊ່ວຍ. ຕົ້ນຕານວ່າດຽວມາແວະເດີ. ຕຸ້ຍກະວາງສາຍບາດນີ້ ພໍຮັບຄຶດຕຶ້ງບາດໜຶ່ງອອກມາທຸກຄົນ. ເປັນຄວາມຜິດຂອງຕົວເອງແຫຼະທຸກຄົນ ທີ່ສະລ່າໃຈເກີນໄປເນາະ. ທຳອິດກະວ່າຊິບໍ່ຖ່າຍຄລິບນີ້ ແຕ່ວ່າຄິດໄປຄິດມາກະຖ່າຍຊະ. ຄັນຖ່າຍດຽວຖືກຢຽບຊ້ຳແນ່ນອນເນາະ. ກະເລີຍແບບວ່າ ອາດຈະເປັນຄວາມບໍ່ຮອບຄອບຂອງເຮົາເອງເນາະ ກະເລີຍແບບເປັນອັນນີ້ ແຕ່ກະຖືວ່າເປັນບົດຮຽນອັນຍິ່ງໃຫຍ່ເນາະທຸກຄົນ. ມື້ນີ້ໂຕເຮັດຜິດພາດຢ່າງໃຫຍ່ເລີຍທຸກຄົນ ແຕ່ກະທຸບໄປແລ້ວສີ່ອັນ. ທຳອິດວ່າຊິບໍ່ຖ່າຍ ຢ້ານ FC ຊິເວົ້າໃຫ້ ກະເລີຍວ່າ ໂອ້ ຄິດໄປຄິດມາກະຢ່າເຖາະ ມັນກະເປັນບົດຮຽນໃຫ້ເຮົາຫັ້ນນະ. ກະເລີຍຮອບໜ້າກະໃຫ້ລະວັງກວ່ານີ້ ແລ້ວກະມີສະຕິຫຼາຍກວ່ານີ້ເນາະທຸກຄົນ. ໂຕເຮັດຜິດ ເບິ່ງທຸກຄົນ ໄປເບິ່ງຊາກ ຜິດພາດມະຫັນເລີຍ. ອັນທີ່ເຮົາຕັ້ງໃຈເຮັດໂຕສີ່ໜ່ວຍມື້ຄືນນີ້ນະທຸກຄົນເນາະ ຈົນຈຳຄ່ຳ ໂຕກະເມື່ອຍນະທຸກຄົນ. ວ່າຊິຕັ້ງໂມງປຸກເນາະ ໄປສົ່ງຕົ້ນຕານກັບມາ ເບິ່ງ ເຫັນຊາກບໍ່? ຕັ້ງໂມງປຸກ ເຫັນຕົ້ນຕານ ນີ້ໆ ທຸກຄົນເບິ່ງ ປຸບເລີຍ. ອັນນ່າ ຕົ້ນຕານ ອັນນັ້ນລະ ໄປສົ່ງຕົ້ນຕານກັບມາລະວ່າ ອັນນ່າ ມາຮອດເຮືອນລະ ພໍດີຍັງມາເບິ່ງໂມງ ຍັງປະມານ 6 ໂມງເຄິ່ງເນາະ ມື້ວານນີ້. ລະບາດນີ້ ໂຕຍລະ ອາບນ້ຳກ່ອນ ພໍດີໄປຖອດແບບບາດດຽວເນາະ. ບັນຫາກະຄືລືມຖອດແບບທຸກຄົນເອີຍ. ຊວຍເລີຍ. ອັນນີ້ເປັນຄັ້ງແລກເນາະທີ່ເຮັດມາ ກະປະມານເດືອນສອງເດືອນ ກະລະວັງມາຕະຫຼອດ ເຄີຍລືມເດ້. ຕົ້ນຕານມີນາເຂົາກະໂທມາ ແລ້ວກະຮີບມາຖອດ ແຕ່ມື້ວານນີ້ບໍ່ມີໃຜໂທມາ. ເຂົາເຈົ້າກະຄິດວ່າໂຕຍຕັ້ງໂມງປຸກໃນແລ້ວ ແລ້ວກະອາດຈະບໍ່ລືມຫຍັງປະມານນີ້ເນາະ. ກະບໍ່ໄດ້ໂທດໃຜດອກ ໂທດຕົວເອງນີ້ແຫຼະທີ່ລືມເນາະ. ອັນນີ້ນີ້ກະສຳຄັນອີ່ຫຼີເດ້ເນາະ. ເບິ່ງແບບຍັງຄາຢູ່ເນາະ ໄມ້ຄານີ້ກະຄືໄດ້ຖິ້ມເບິດເລີຍທຸກຄົນ. ເສຍດາຍ ເສຍດາຍ ເຈັບໃຈໃຫ້ຕົວເອງຢູ່. ມື້ເຊົ້ານີ້ໂຕຍມາແກະອັນໜຶ່ງ ແກະລະທຳໃຈບໍ່ໄດ້ ໂຕຍກະຂຶ້ນໄປກ່ອນ ໄປນັ່ງສະຫງົບສະຕິອາລົມຢູ່ເທິງ ທຳໃຈກັບມັນເນາະ. ຫຼັງຈາກທຳໃຈໄດ້ ຕົ້ນຕານມີນາມາ ໂຕຍກະລົງມານຳເຂົາເຈົ້າ ມາເບິ່ງເຂົາເຈົ້າວ່າຊິໄປຢອດນ້ຳກົດ ໃຫ້ເຂົາເຈົ້າຢອດເອງ ແລ້ວໂຕຍກະຊິໄດ້ມາແກະອັນນີ້ ແລ້ວກະມາທຸບໂຕນີ້ເນາະ ໃຫ້ມັນແລ້ວໄປເບິ່ງ. ແຕ່ວ່າໂຕຍທຸບນີ້ແລ້ວ ໂຕຍອາດຈະໄປຢອດນ້ຳກົດຊ່ວຍເຂົາ. ອັນນີ້ກະຄືແບບທີ່ເຮົາບໍ່ໄດ້ແກະທຸກຄົນເນາະ ຜິດພາດ ກະຄືໄດ້ທຸບຖິ້ມເບິດເນາະ ກະຄືໄດ້ຫຼຸບທຶນໄປລະ ໄດ້ເສຍເງິນໄປຫຼາຍເນາະທຸກຄົນ. ເກີດຈາກຫຍັງ? ເກີດຈາກຄວາມປະໝາດຂອງຕົວເອງນີ້ແຫຼະ ບໍ່ໄດ້ເກີດຈາກຫຍັງດອກເນາະ. ອັນນີ້ກະເລີຍມາທຸບ ແລ້ວກະໄດ້ມາເອົາແຜ່ນກະໂຫຼນີ້ຄືນເນາະ ເຫັນບໍ່? ແກະເອົາຄືນ ເອົາແຜ່ນກັບມາຄືນ. ຢ່າງຂີ້ຮ້າຍກະ ເຮົາກະໄດ້ກະໂຫຼກັບມາຄືນວ່າຊັ້ນຊະທຸກຄົນເນາະ. ນີ້ ໄປເບິດເລີຍ ພໍ່ແມ່ພີ່ນ້ອງເອີຍ ເສຍໃຈ ແຕ່ກະເຮັດຫຍັງບໍ່ໄດ້ ມັນດຶງບໍ່ໄດ້ເລີຍກໍທຸກຄົນ. ອັນນີ້ມັນຄາເນາະ ເຮົາຕ້ອງດຶງຊ່ວງທີ່ແບບວ່າມັນກຳລັງແບບແຂງໂຕໃໝ່ໆຫັ້ນນະທຸກຄົນ ກຳລັງແຂງໂຕໜ້ອຍໜຶ່ງເນາະທຸກຄົນ. ປະມານເຮັດມາກະປະມານ 2 ຊົ່ວໂມງນີ້ແຫຼະ ໂຕຍຈຶ່ງມາຖອດແຕ່ລະເທື່ອ. ແຕ່ວ່າອັນນີ້ນີ້ ຈຳເຊົ້າທຸກຄົນເດ້ ເຮັດແລ້ວປະມານ 5 ໂມງ 7 ໂມງ ໂຕຍຊິມາເຮັດລະ ອາບນ້ຳແລ້ວລະຊິລົງໄປຊີ້ນະທຸກຄົນ. ອາບນ້ຳແລ້ວພັດໜາວເດ້ບາດນີ້ ໜາວແລ້ວກະໄດ້ເອົາລູກແດ່ ໄດ້ເອົາລູກເອົາເຕົ້າເນາະ ພາຍ່າງນັ້ນຍ່າງນີ້ ສຸດທ້າຍກະເທົ່າທີ່ເຫັນນີ້ແຫຼະ. ແຕ່ລະເທື່ອກະລືມເດ້ ແຕ່ກະພໍແບບບໍ່ໄດ້ລືມເຮັງປານນີ້. ອັນນີ້ລືມແບບສະຫງັກເລີຍນະທຸກຄົນ. ລືມແບບບໍ່ຄິດເຖິງມັນເລີຍນະ ມື້ວານນີ້ນະ. ໄດ້ຖິ້ມເໝິດເລີຍທຸກຄົນ ເອົາບໍ່ໄດ້ຈັກອັນເລີຍ. ງາມ ງາມແບບຊຸດນີ້ ງາມແທ້ງາມວ່າ ເຮົາຈັດກະໂຫຼຫຍັງດີໆລະ ມັນລະງາມ. ນ້ຳໃຈ. ທຳອິດວ່າຊິບໍ່ຖ່າຍແລ້ວນະ. ຢ້ານຫຼາຍຄົນເວົ້າໃຫ້ ແຕ່ຄິດໄປຄິດມາຊິຢ້ານເຮັດຫຍັງເນາະ. ຄວາມຜິດພາດມັນເກີດຂຶ້ນໄດ້ຕະຫຼອດ ຄັນເຮົາບໍ່ມີສະຕິນີ້ເປັນອັນນີ້ແຫຼະ. ຕອນນີ້ອັນບໍ່ແມ່ນອັນຫຍັງອອກງ່າຍນີ້ ທີ່ເອົາອອກງ່າຍນີ້ ຍ້ອນວ່າປູນມັນຍັງບໍ່ແຂງໂຕເທື່ອເນາະ ເພາະວ່າມັນຫາກວ່າເບິດອັນນີ້ ປົກກະຕິເຮົາຕ້ອງໄດ້ໄປຕາກໃຫ້ມັນແຫ້ງ ໄດ້ໄປໂບກໄປຫຍັງຫຼາຍເທື່ອເນາະ. ຕອນປູນບໍ່ແຂງໂຕນີ້ແຫຼະຮີບແກະ ຄັນບໍ່ແກະຕອນນີ້ກໍຄືບໍ່ໄດ້ລະທຸກຄົນ ເຮົາດຶງບໍ່ອອກລະເກົາໄມ້ນີ້. ຕົວຊິເອົາໄປເປັນອັນນີ້ເລີຍ ຄັນມັນແຂງໂຕນີ້ ໂອ້ຍ ເອົາອອກກໍບໍ່ໄດ້ທຸກຄົນເດ້. ເກີດຈາກຄວາມປະໝາດຂອງຕົວເອງນີ້ແຫຼະ ບໍ່ໄດ້ໂທດໃຜດອກ. ໄປເບິ່ງວິທີເອົາໄມ້ອອກນຳກັນ. ຢູ່ແຖວນີ້ພີ້ແຫຼະ ຢືນຢູ່ນີ້ ຢູ່ນີ້ຖ້າເດີທຸກຄົນນະ. ດຽວເອົາມາເຮັດໃຫ້ທຸກຄົນເບິ່ງວິທີເອົາໄມ້ອອກ. ເສຍໃຈແຕ່ກໍເຮັດຫຍັງບໍ່ໄດ້. ວິທີເອົາອອກ. ນີ້ແຫຼະ ວິທີນີ້ແຫຼະ ຈຳເປັນເດ້ທຸກຄົນ ຕ້ອງໄດ້ທຸບຖິ້ມເລີຍເນາະ. ເຫຼືອແຕ່ຊາກ. ເນື່ອງຈາກວ່າຕອນນີ້ປູນຍັງບໍ່ທັນແຂງດີທຸກຄົນ ເບິ່ງຖິ້ມບາດດຽວ. ບ້າແລ້ວຕົວ ບ້າອີ່ຫຼີປະ. ນ້ຳກະປັກຕີນຢູ່ຫັ້ນແຫຼະ. ເບິ່ງສະພາບ ຫຼຸບທຶນຢ່າງໃຫຍ່ ທຳໃຈເນາະ ເຮົາບໍ່ລະອຽດ. ຕັງເກົ້າໜ່ວຍ ຊຸດໜຶ່ງພຸ້ນແຫຼະທຸກຄົນ ຕັງຊຸດໜຶ່ງມີແຕ່ແປດໜ່ວຍ ອັນນີ້ເກົ້າໜ່ວຍ ໄປເບິດເລີຍ. ແຄ່ຄວາມຜິດພາດເລັກໆນ້ອຍໆ ແຄ່ຄວາມຂີ້ລືມເລັກໆນ້ອຍໆ ເສຍງານເລີຍ. ແຕ່ກໍຍັງມີອັນນີ້ ປູນວັນນີ້ກໍຍັງໄດ້ອັນນີ້ສອງອັນ ໄດ້ອັນນາ ໄດ້ເຕົານີ້ອັນໜຶ່ງ ໄດ້ເຕົາອັນໜຶ່ງ ໂຖດອກໄມ້ອັນໜຶ່ງ ແລ້ວກໍໄດ້ໜ້າໂຕະອັນໜຶ່ງ ມື້ວານນີ້. ນີ້ ຄັນວ່າມັນແຂງໆ ຄັນວ່າມັນອັນນັ້ນແລ້ວນະທຸກຄົນ ໂອ້ ແນວນີ້ຈ້າງ ເອົາໂຍນກໍບໍ່ແຕກທຸກຄົນ ໂຍນສ່ຳຕົວໂຍນຫັ້ນນະ. ນີ້ ອັນນີ້ຄືບ່ອນທີ່ເຮົາໂບກແລ້ວມື້ວານນີ້ເນາະ ກໍຄືຟ້າວເຮັດຟ້າວສົ່ງເນາະ. ອັນນີ້ປາສອງຊຸດ ອັນນີ້ຊຸດໜຶ່ງ ແຕ່ວ່າອັນນ່າ ຕັ້ງນີ້ຕ້ອງໄດ້ເຮັດໃໝ່ເນາະ ໄດ້ສາມຊຸດແລ້ວດຽວນີ້ ເປົ້າໝາຍຄືສີ່ຊຸດເນາະ. ໄປ ດຽວຂ້ອຍຊິມີວຽກໜ້ອຍໜຶ່ງ ທຳອິດວ່າຊິໄປຢອດນ້ຳກົດ ເຂົາເຈົ້າໂທມາມີວຽກເນາະ ດຽວອອກໄປວຽກກ່ອນ ອາບນ້ຳຊິອອກໄປວຽກບາດໜຶ່ງກັບອູ່ຄຳເນາະ ວຽກເຮັດຂົນສົ່ງນີ້ແຫຼະ. ຕອນນີ້ອາບນ້ຳຫຍັງມາແລ້ວກະຊິອອກໄປຂົນສົ່ງເນາະທຸກຄົນເນາະ, ກະຊິໄປຝຶກອົບຮົມເລື່ອງອັນນ່າ ເຂົາເຈົ້າວ່າຊິສອນວິທີການເຮັດບິນເຮັດຫຍັງນີ້ແຫຼະ. ແຕ່ວ່າມື້ນີ້ນີ້ກະເຂົ້າໄປ ເຈົ້າບໍ່ໄດ້ຊື້ຫຍັງຕິອູ? ຊື້ຢູ່ ຂາກັບມາ. ຊື້ຫຍັງ? ໄປຊື້ຢູ່ບ່ອນແຖວເຮົາ. ຄືພີ່ອອດເລີຍ ອ້າຍເມື່ອກີ້ ເຮັດຜົມຊົງຜົມຊົງດຽວກັນນີ້. ໄປແລ້ວໄປຊື້ເຄື່ອງແດ່ ແລ້ວກະເບິ່ງຊິໄປເລາະຊື້ສີອັນນັ້ນນຳ. ໄປວັງຫຼວງນີ້ຊິໄດ້ເອົາກະໂຫຼ. ໂອ້ຍ ລືມເອົາເງິນອັນນັ້ນມາ. ຈະມີເງິນສົດຢູ່ຕົວະ? ມີ. ຮະ? ມີຢູ່. ຊິໄດ້ໄປອັນນ່າ ວັງຫຼວງໄປຊື້ກະໂຫຼເພີ່ມໜ້ອຍໜຶ່ງ ແລ້ວກະຈັ່ງໃດກະໄດ້ມາແລ້ວຫັ້ນນະ. ແລ້ວກະໄປເບິ່ງສີເພີ່ມ ສີແຕ້ມດອກເບິດແລ້ວກໍດຽວນີ້ນີ້ ບໍ່ມີເລີຍ. ຊິບໍ່ໄດ້ແລ່ນລົດໄປປາກຊັນຫວາ ຄືພິລຶກພິໂລແທ້. ເພາະວ່າລອງສີອື່ນເບິ່ງກະດີຄືກັນກໍຂ້ອຍວ່າ ແຕ່ວ່າສີເຮົາໝັ້ນໃຈແລ້ວ ເຮົາກະບໍ່ຢາກປ່ຽນເນາະ. ປ່ຽນແລ້ວມັນເສຍເງິນເນາະ. ແຕ່ຕ້ອງເປັນສີອາຄຣິລິກຂ້ອຍວ່ານະ ມັນໄດ້ຄືກັນ. ດຽວໄປຝຶກອົບຮົມກ່ອນທຸກຄົນ. ມື້ນີ້ຊິອອກໄປ 516 ກໍເບິດເລີຍ ແບບບໍ່ໄດ້ຈັກອັນເລີຍ ແປດໜ່ວຍ. ຜູ້ຄຳບໍ່ບອກວ່າໄປຖອດແບບເດີ ຊິບໍ່ເຕືອນກັນເດ້. ຊິໄປຮູ້ວ່າເຈົ້າເຮັດອັນໃດ. ຂ້ອຍນະຄິດຢູ່ເດ້ ຂ້ອຍວ່າອາບນ້ຳແລ້ວຈັ່ງໃດຂ້ອຍກໍຊິໄປຖອດແບບຊີ້ນະ. ອາບນ້ຳແລ້ວລະວ່າລືມ ອາບນ້ຳແລ້ວລະຄ່ອຍອອກມາ ລະອຸຄຳອັນນ່າໃຊ້ເຝົ້າຮ້ານ ເຝົ້າອັນນ່າໃຊ້ເອົາລູກ ຂ້ອຍກໍໄປອຸ້ມລູກເຫາະຢູ່ ແມ່ນບໍ່? ເຈົ້າອາບນ້ຳແລ້ວເຈົ້າກໍນອນຢູ່ໃນຫ້ອງພຸ້ນເລີຍ. ເອີເນາະ. ເອີ ຂ້ອຍເຈົ້າມາ ຂ້ອຍຈົນອາບນ້ຳໃຫ້ລູກແລ້ວໝົດລະ ແລ້ວອອໂຕ້ ມັນໜາວນະທຸກຄົນ ມັນໜາວແລ້ວ ອອໂຕ້ ໜາວແລ້ວ ຂ້ອຍເອົາອອໂຕ້ກິນເຂົ້າກ່ອນ ກິນເຂົ້າແລ້ວ ດຽວແລ້ວຂ້ອຍເອົາອອໂຕ້ໄປອາບນ້ຳ ອາບນ້ຳແລ້ວ ບັດນີ້ຜູ້ໃດກໍບໍ່ຢາກເຂົ້າ ອີແມ່ກໍບໍ່ກິນ ຜູ້ໃດກໍບໍ່ກິນລະ ກໍບໍ່ກິນ. ອອໂຕ້ກໍໄດ້ນົມກັບແມ່ຈັນ ແລ້ວກໍໄປນອນນີ້ ແລ້ວຂ້ອຍກໍຢູ່ນອກ ມີແຕ່ເຈົ້າຢູ່ໃນຫ້ອງ. ທີ່ຈິງຕອນ 8 ໂມງມື້ວານນີ້ ຂ້ອຍຢາກຫຼັບບໍ່ເດ້ ຂ້ອຍຊິນອນແຕ່ 8 ໂມງພຸ້ນນະ ນອນຫຼາຍ ຂຶ້ນໄປເບິ່ງ ໄປເບິ່ງອີ່ຫຍັງຂອງມື້ວານນີ້ ໄປເລາະເບິ່ງ ເບິ່ງເລື່ອງປ້ຳນ້ຳມັນ ເບິ່ງໄປເບິ່ງມາ 9 ໂມງນອນ ຄັນ 8 ໂມງໄປພໍດີ. ເສຍດາຍຂະໜາດ ເສຍດາຍອີ່ຫຼີ ເປັນບົດຮຽນຄັ້ງຍິ່ງໃຫຍ່ວ່າຊິບໍ່ຖືເບົາບາດນີ້ ເຖິງເຮົາຊິຈື່ຈັ່ງໃດກໍ ນີ້ຂອງເຂົາເຮັດ ເຂົາເຮັດແລ້ວເຂົາມາຕັ້ງ ເຮັດຈັ່ງໃດກໍຢ່າ ຕ້ອງຕັ້ງໂມງປຸກໄວ້ ຕັ້ງໂມງປຸກໄວ້ເພື່ອອັນນ່າ ເພື່ອກັນເຮົາລືມຫັ້ນນະ. ຂ້ອຍຢາກຮູ້ເດ້ ເຂົາເຈົ້າໃສ່ສີຫຍັງວະເນາະ. ໄປໆໆ ດຽວໄປວຽກເຮົາກ່ອນ ຈຶ່ງວ່າແນວໃໝ່. ກັບມາແລ້ວທຸກຄົນ ໄປລະ ບໍ່ໄດ້ເລື່ອງໄດ້ລາວຫຍັງ ໄດ້ແຕ່ວ່າເຂົາເຈົ້າຊິມາໃສ່ອັນນ່າ ໄວຟາຍໃຫ້ມື້ນີ້ ຊິເອົາໄວຟາຍເຂົ້າອັນນີ້ໃຫ້ແມ່ຈັນໄດ້ຫຼິ້ນ ແລ້ວກະຊິໃສ່ກ້ອງຈອນປິດນຳຫັ້ນນະທຸກຄົນ. ເລີຍເອົາ ຕັດສິນໃຈເອົາເຂົ້າຊະ ຈ່າຍເປັນປີມັນກະບໍ່ເທົ່າໃດດອກ ມັນກະແຄ່ປະມານອັນນ່າ ຢູ່ລາວນີ້ ຄັນຊິທຽບນີ້ກະປະມານ 1800 ນີ້ 1800 1900 ນີ້ແຫຼະເນາະ. ອັນນີ້ໄດ້ເຄື່ອງປຣິນເຕີຕັ້ງແຕ່ມື້ນັ້ນພຸ້ນນະ ບໍ່ໄດ້ເອົາອອກມາເບິ່ງຈັກບາດເທື່ອ ແຕ່ວ່າມື້ນີ້ໂຕຊິມາເຊື່ອມອັນນ່າ ປຣິນເຕີກັບຄອມປະໄວ້ກ່ອນ ມັນຈັ່ງສະດວກເນາະ ໃນມື້ຕໍ່ໜ້າຊະ. ນີ້ມັນກະມີວິທີບອກຢູ່ ເຂົາເຈົ້າຢ້ານແດ່ ເຮົາຊິເຮັດບໍ່ເປັນຢູ່ຫັ້ນແຫຼະ. ມັນກະມີວິທີປານນີ້ ຢ້ານຫຍັງປານນັ້ນ. ອັນນີ້ນີ້ໜ້າຈະເປັນໂຕເຊື່ອມຕໍ່ ໃຄແຕ່ໂຕເອົາມານຳທຸກຄົນ ໂຕບໍ່ໄດ້ຖິ້ມໄວ້ຮ້ານເນາະ ບໍ່ຊັ້ນລະແມ່ນເປັນເວນໄດ້ໄປເອົາອີກແຫຼະ. ເຂົາເຈົ້າແພັກຢ່າງດີມາເລີຍ. ເປັນປຣິນເຕີສຳລັບອັນນ່າ ເຮັດວຽກຂົນສົ່ງ. ໂຕກຳລັງແລ່ນເດີນເລື່ອງມາເຮັດຂົນສົ່ງຢູ່ນີ້ອີກບ່ອນໜຶ່ງດຽວນີ້. ນີ້ໆ First of all ລະແມ່ນ ຕົວແລກກໍຍັງງົງເປັນຄົນເດ້ ມັນຄືມີສາຍຫຼາຍອັນແທ້. ໂອ້ ເຂົາເຈົ້າເຈາະເບິ່ງເທື່ອໜຶ່ງລະອັນນີ້ ເຂົາເຈົ້າເຈາະ ໜ້າຈະເຈາະກວດສອບມາເທື່ອໜຶ່ງລະ ເພາະວ່າຮູມັນເຂົາເຈົ້າເຈາະລຽບຮ້ອຍລະອັນນີ້. ມັນເປັນຫົວປິ່ນອັນນ່າ ບິນທີ່ ເຮົາຊິໄປແປະໃສ່ກັບພັດສະດຸນະທຸກຄົນ. ກະຄືກັບຫົວຄອມຫັ້ນແຫຼະນີ້ເດ້ ອັນນີ້. ນີ້ກໍອອກກ່ອນ ນີ້ໄຟເຂົ້າ ແລ້ວກໍອັນນີ້ໜ້າຈະສຽບໃສ່ນີ້. ສ່ວນຕົວນີ້ລະສຽບເຂົ້າຄອມນີ້. ຕົວນີ້ມັນຫຍັງວະ? ໜຶ່ງ ສຽບສອງ ອັນນີ້ສຽບໃສ່ກັນ ສຽບປັກ ສາມ ມັນຕ້ອງມີໝ່ອງອັນນະ ໄຂນີ້. ໂອ້ ນີ້ເດ້ ເກັ່ງພໍແຮງ ຝີມືຢູ່ໂຕ. ສາມ ເປີດອັນນີ້ ສີ່ເດ້ບາດນີ້. ແຕ່ຕ້ອງມີຕົວກໍອັນນະ ສຳລັບອັນນະ ແຮັກອັນນີ້ຢູ່ ແຕ່ວ່າດຽວນີ້ເຂົາເຈົ້າບໍ່ໄດ້ໃຫ້ມານີ້ ມັນເປັນກໍສຳລັບໃສ່ອັນນີ້ ແຕ່ວ່າບໍ່ໃສ່ເທື່ອເນາະ ເຮັດໄວ້ກ່ອນ. ອັນນີ້ໜ້າຈະເປັນອຸປະກອນສຳລັບປຣິນເຕີແຫຼະ ແລ້ວກໍຕົວນີ້ຕົວສຽບໃສ່ຄອມ ຕົວຊິໄດ້ເປີດຄອມມາເຊື່ອມຕໍ່ປະໄວ້ມື້ນີ້ ອັນນະ ເຂົາເຈົ້າບອກວ່າມາລະ ເຊື່ອມຕໍ່ຖິ້ມປະໄວ້ເນາະ. ມື້ນີ້ຕົວຊິອອກໄປນອກນະທຸກຄົນ ມື້ອື່ນບໍ່ມີເວລາເຮັດລະ ກໍເລີຍວ່າຊິເຮັດມື້ນີ້ໃຫ້ມັນແລ້ວໆໄປເລີຍ. ນີ້ກໍເປີດຄອມ ບໍ່ເປີດຄອມກໍບໍ່ໄດ້ອີກເດ້ ຕ້ອງໄດ້ເຊື່ອມແບບວ່າເຊື່ອມປຣິນເຕີກັບອັນນະ ກັບຫົວນັ້ນເຮົາມ້ຽນກ່ອນ. ວິທີເປີດປຣິນເຕີວ່າຊັ້ນຊະ. ຕ້ອງໄດ້ຊື້ຈັກເຄື່ອງໄວ້ຢູ່ ຄອມກໍໄດ້. ອັນນີ້ຄອມສະໄໝຕົວຮຽນສະຖາປັດພຸ້ນນະທຸກຄົນ. ອັນຄວາມວ່າບໍ່ໄດ້ໃສ່ກະເປົາ ທຸກຄົນເບິ່ງກະເປົາຈົນຕົກໂໝກ. ແຕ່ໃຄທີ່ແບບວ່າຄອມມັນໃຊ້ໄດ້ງານໄດ້ດີເນາະ. ຫຼັງຈາກນັ້ນກໍຊິໄດ້ເຊື່ອມໄວຟາຍ ແລ້ວກໍຊິໄດ້ອັນນະ ຕິດຕໍ່ຫາເຂົາເຈົ້າເບິ່ງ ເຊື່ອມຕໍ່ນຳເຂົາເຈົ້າໄວ້. ດຽວເຊື່ອມໄວຟາຍກ່ອນ. ປືດມາເຫັນລະຢ້ານມັນຊິເດ້ງເນາະ ເລີຍປິດຂໍ້ມູນໄວ້ເນາະ. ເສຍດາຍເດ້ ຕອນນັ້ນເຫັນບໍ່? ອຸດສ່າວ່າຊິມີໂອກາດໄດ້ໄປ ບໍ່ໄດ້ໄປ ມາປືດເຫັນ. ເຮີ້ຍ ຢາກໄປເດ້. ຕອນນັ້ນຕົວໄປແລ່ນວີຊາທຸກຄົນ ບໍ່ຜ່ານເນາະ. ສາວໝໍກໍລໍພຸ້ນນະທຸກຄົນ ເຫັນບໍ່? ອັນນີ້ຂໍ້ມູນທີ່ແບບຕົວປິດໄວ້ຢ້ານມັນຊິເດ້ງເນາະ ເລີຍຖ່າຍແຕ່ອັນນີ້ໃຫ້ທຸກຄົນເບິ່ງຊື່ໆ. ມາເປີດຄອມເບິ່ງລະ ໂອ້ຍ ເສຍດາຍວະ ເສຍດາຍທີ່ບໍ່ມີໂອກາດໄດ້ໄປ. ອຸດສ່າມີໂອກາດເຂົ້າມາລະພາດບໍ່ໄດ້ໄປ. ຢາກເຫັນກັບຕາຈັກບາດຢູ່ເນາະ. ຕອນນັ້ນກະວັນທີ 23 ເດືອນ 2 ແລ່ນກຽມໄປຫຼິ້ນຊ່ວງສົງການແລ້ວວັບ ຈ້ອຍ. ອັນນ່າ ເພິ່ນຜູ້ເຮັດໂຕະມາ ເພິ່ນອັນນ່າ ທັກມາມື້ເຊົ້ານີ້ ວ່າທັງເບິດຈັກຊຸດເກາະ ຫົກສີ່ຊຸດເນາະ. ເພິ່ນວ່າຢູ່ວັງຫຼວງຫັ້ນ ເອົາໄປໃຫ້ເພິ່ນເລີຍ ເພິ່ນວ່ານະ. ເອົາໄປໃຫ້ເພິ່ນເລີຍອີກອັນນ່າ ສອງຊຸດກໍເປັນຫົກຊຸດແມ່ນບໍ່? ແມ່ນ. ທັນຢູ່ຫວາ? ແຕ່ວັນຈັນນີ້ບໍ່ທັນຕິ ເພາະວ່າມັນຫຼາຍ. ບໍ່ທັນກໍວັນຄານ ຊິເປັນຫຍັງ ແລ້ວຕອນກໍໄປຍາມນັ້ນຫັ້ນແຫຼະ. ແລ້ວລາວວ່າຊິສົ່ງມາແລ້ວຊິໃຫ້ຕົ້ນຕານບ່າຍພ້ອມວ່າ. ເຂົາຍັງກໍມາບ່າຍນະ. ຮະ? ເຂົາຍັງມາບ່າຍກໍ ຄັນວ່າແລ້ວຊິສົ່ງເງິນເພື່ອໃຫ້ຕົ້ນຕານໄດ້ບ່າຍພ້ອມວ່າຊັ້ນ. ເອົາແທ້ວ່າຕົວນີ້. ເອົາ ເວົ້າແລ້ວໃສ່ຄລິບປານນີ້. ເວົ້າແທ້ນີ້. ກໍແທ້ເນາະ ບ່າຍຢູ່ຫວາ? ບ່າຍ. ເຊັນຫວາ ຈ່າຍ ເຊັນ. ໂອ້ ໄປບັກໄກໆ ທ່ຽວເງິນບັກຫຼາຍໆ ຊິເຊັນຢູ່. ເບິ່ງກັນ ພາດເຕັກນິກເນາະມື້ນີ້ເນາະ ຄັນບໍ່ຊັ້ນກໍມາມື້ອື່ນກໍໄດ້ສົ່ງແລ້ວ. 11 ໜ່ວຍ ມື້ຮື ເສຍດາຍ. ເພາະວ່າມື້ຮືກໍໄດ້ ມື້ຮື ມື້ຈັນກໍໄດ້ສົ່ງເລີຍ. ອັນນີ້ຜິດພາດທາງເຕັກນິກ ຄືຊິ ທັນຢູ່ ມື້ອື່ນມາຄັນທີ. 11 ໜ່ວຍໄດ້ຖິ້ມເບິດ ໃຈຮ້າຍກໍເລີຍວ່າ ຖ່າຍຄລິບໜ້ອຍໜຶ່ງຊະ ພໍໃຫ້ເຂົາເຈົ້າດ່າ ອ້າຍວ່າ. ເຮົາກໍຈະຢາກຮ້າຍ ຄັນຜູ້ນ້ອຍເຮົາກໍຊິດ່າຢູ່. ເດ້ ຜູ້ໃຫຍ່ຊື່ໆ ບໍ່ ມັນກໍຕ້ອງມີຜິດພາດແດ່ນະ ເຮົາກໍຍັງຜິດພາດ. ຜິດພາດຫັ້ນແຫຼະ ມັນກໍຕ້ອງມີການຜິດພາດຫັ້ນແຫຼະ. ແມ່ນ ເປັນເລື່ອງທຳມະດານີ້ນະ. ຕອນຢູ່ຕໍ່ໜ້າກັນຈັ່ງໃດກໍມີຜິດພາດລັບຫຼັງມາ ຫ່າມຶງເອີຍ ຢູ່ແຫຼະ ເດີ ເຊື່ອກູດີ. ບໍ່ ເຂົາຈົ່ມ ເຂົາຄິດວ່າເຈົ້າອັນເສຍນັ້ນກໍສາມເທື່ອເອີຍເນາະ ແລ້ວເຈົ້າໄປນັ່ງໂທລະສັບ ເຈົ້າໂທຫາຜູ້ໃດບຸ ແລ້ວແຊັດນຳຜູ້ໃດບຸ ແລ້ວ ໂອ້ຍ ຕັ້ງໝູ່ປຸກ ເຂົາເຈົ້າຊິລືມ ເຂົາຄິດວ່າເຈົ້າຕັ້ງແລ້ວ ເຈົ້າເວົ້າບັກຫຼາຍເທື່ອເນາະ. ໄອ້ກໍບໍ່ຢາກລືມແຫຼະ ເພາະດຽວຕັ້ງ ດຽວຕັ້ງລະ ພໍຈັບໂທລະສັບມາລະ ໄອ້ລົມເຮີ້ຍວັນ. ໃຫ້ແມ່ ຈັກເຈົ້າເວົ້າກັບຜູ້ ເຈົ້າແຊັດກັບຜູ້ໃດບຸ. ລົມຢູ່ດີເທວ ຂ້ອຍ ເຂົາເຈົ້າມາໃສ່ໄວຟາຍ ແລ້ວກໍລືມເລີຍ. ເກມເລີຍ ເບິ່ງເຂົາເຈົ້າແຕ່ງໂຕມາ ບອກກໍລໍກຽມຊິໄປຫຼິ້ນວ່າຊັ້ນເດ້. ມື້ນີ້ບຸນບ້ານເຮົາກິນເຕັມທີ່ວ່າຊັ້ນເດ້. ໂອ້ ມີຫາຍເຂົ້າເລີຍ ກະແຈບໍ່ດີວ່າເດີ. ດຽວເຂົາເຈົ້າກິນຄືນລະ ຫາແຕ່ຕົ້ນຕານ ຕົ້ນຕານພາໄປຕູດເຂົາຕະຫຼອດ. ໄປສະພາບນີ້ເລີຍ ເອົາລົດ. ຂີ່ລົດໃຫຍ່ໄປແລ້ວ ເຂົາວ່າເຮົາມີລົດໃຫຍ່ລົດນາ ວ່າ ໄປລ້າງອັນເດີເກາະ. ໄປຊັ້ນນະ ເພື່ອໃຫ້ເຂົາເຈົ້າມີເນາະ. ອ່ະ ຄລິບນີ້ນີ້ກໍບໍ່ຮອດ 30 ນາທີຊ້ຳ ຢາເທາະ. ອ່ະ ໄວ້ເຈີກັນຄລິບໜ້າເລີຍຊະ ຄລິບອັນນ່າ ໃຫ້ຕົ້ນຕານຫົວຮ້ອນ. ແຕ່ກໍຖືວ່າມີຂ່າວດີ ເພິ່ນສັ່ງມາເພີ່ມອີກສອງຊຸດເນາະ ກະເປັນຫົກຊຸດ ກະວັນຈັນອັງຄານໜ້າຈະໄດ້ສົ່ງ. ມື້ອື່ນນີ້ ມື້ນີ້ໄປນີ້ຄືຊິນອນພຸ້ນເລີຍ ແລ້ວກະມື້ອື່ນນີ້ຊິກັບມາ ກັບມາອາດຈະໄດ້ເຮັດ ຫຼືບໍ່ໄດ້ເຮັດກໍບໍ່ຮູ້ກັນ. ມື້ນີ້ວັນສຸກ ມື້ອື່ນວັນເສົາ ວັນທິດ ວັນທິດໄດ້ເຮັດລະ ວັນທິດແນ່ນອນໄດ້ເຮັດ. ກຽມສົ່ງຫົກຊຸດພ້ອມກັນເລີຍ ກະເຕີບໜຶ່ງຢູ່ເດ້ເນາະ. ເຮົາກໍຕ້ອງຂໍຂອບໃຈເພິ່ນຫຼາຍໆເດີ ທີ່ຊ່ວຍສະໜັບສະໜູນເຮົາ ແລ້ວກໍຊ່ວຍສົ່ງເງິນໃຫ້ເດັກນ້ອຍບ້ານເຮົາໄດ້ມີໂຕະມີຕັ່ງໄດ້ນັ່ງເນາະ. ໄປເຈີກັນຄລິບໜ້າ ໄປ. ບໍ່ມາເປັນອັນນ່າ ເດັກສົມປູນຫວາ ກອບ. ໂອ້ ມີເງິນເດີ. ພໍ່ມີຫຍັງຢາກໃສ່ທີ່ກິນ ດຽວຢູ່ໃນບ້ານເຂົາເຈົ້າປູຢາງວະ. ເຂົາວ່າຈະເອົາ ລືມບອກໃຫ້ໄອ້ໂຕ້ຍເຂົາ ຕານຄືເປີດລົດແຕ່ຖິ້ມຫັ້ນຢູ່ ໝໍ້ໄຟຫຼາຍວະ ນີ້ນາ ນີ້ນາ. ເປີດລົດເລີຍ.